ອ້າວ ສະບາຍດີ ເຮັດຫຍັງເນາະນີ້ເນາະ? ສະບາຍດີ ສະບາຍດີ. ກຳລັງຈັດແຈງກຽມເຄື່ອງຊິແກງໜໍ່ໄມ້ ເພາະວ່າລູກຫຼານຜູ້ໃດກໍຢາກກິນແກງໜໍ່ໄມ້. ໂອ້ ແມ່ນບໍ່? ໂອ້ ແກງໜໍ່ໄມ້ກໍມັກກິນແກງໜໍ່ໄມ້ໄລ່ ໂອ້ ກໍເລີຍຊື້ໜໍ່ໄມ້ໄລ່. ໂອ້ ທຳມະດາແລ້ວຫັ້ນໃສ່ 10 ກະປ໋ອງ. ໂອ້ ບາດນີ້ຮ້ານເຂົາເຫຼືອແຕ່ຫ້າປ໋ອງ ເລີຍເອົາຫ້າປ໋ອງມາ. ແລ້ວໃສ່ເຫັດຫຼາຍເອົາ ອັນນີ້ເຫັດເຜາະສີ່ປ໋ອງ. ເຫັດຟາງ ໃສ່ເຫັດເຜາະນີ້ຫວາ? ນີ້ແຫຼະ ເຫັດເຜາະສີ່ປ໋ອງ. ໂອ້ ເຫັດເຜາະນີ້ນະ. ອັນນີ້ເຫັດຟາງ ເຫັດຟາງ ຊາຍໃຫຍ່. ຊາຍໃຫຍ່ມັນສະກົດວ່າຈັ່ງໃດ? ເດ້ ເຫັນບໍ່? ຊາຍໃຫຍ່ນີ້ ຫ້າປ໋ອງ. ບາດນີ້ຊາຍມີດຽມນີ້ນະ ສອງປ໋ອງ. ແລ້ວກະເຫັດປວກໄກ່ນ້ອຍ. ໂອ້ ມີ ເຫັດປວກໄກ່ນ້ອຍ ແຕ່ວ່າອັນເຂົາເຈົ້າຮ້ອງ golden mushroom ແຕ່ວ່າເຮົາຮ້ອງເຫັດປວກໄກ່ນ້ອຍນີ້ສອງກະປ໋ອງ. ກະມີຜັກຂະແຍງ ເພາະວ່າກິນຜັກຂະບໍ່ໄດ້ ອັນນີ້ນະ. ໂອ້ ຜັກຂະແຍງນີ້ບໍ່? ຜັກຂະແຍງ ເອົາໃສ່ຜັກຂະແຍງເອົາ. ໂອ້ ແລ້ວມີໝາກບວບ ແລ້ວກະມີໝາກອຶ. ໂອ້ ປູກເອົາບໍ່ນີ້? ບໍ່ ເຂົາປູກ ປູກຢູ່ຕະຫຼາດບໍ່? ເຂົາເຈົ້າປູກ ເຮົາບໍ່ໄດ້ປູກເອງ ກະປູກແມ່ນແທ້ກະປູກ. ອັນນີ້ຫັ້ນກະແມ່ນເຫັດຫູໜູ. ໂອ້ ເປັນຫຍັງເອີ້ນຫູໜູ? ຈັກແລ້ວ ມັນຫຍ້ຳກອດແກດກອດແກດຄືຫູຕິບໍ? ກະບໍ່ເຄີຍຫຍ້ຳ ເຄີຍຫຍ້ຳແຕ່ຫູໝູ ຫູໜູບໍ່ໄດ້ເຄີຍຫຍ້ຳ. ແລ້ວກະມີໝາກເຜັດນີ້ ນ້ອງສາວເອົາມາໃຫ້ຈາກສວນເພິ່ນນີ້ນະ. ໂອ້ ອັນນີ້ປູກເອົາເນາະ. ເຊັ່ນ ອັນນັ້ນກະປູກເອົາແທ້ຕອນນີ້ນະ. ຊິເອົາມາອັນນັ້ນ ແຕ່ເຮົາບໍ່ໄດ້ປູກເອງ ນ້ອງສາວປູກ ກະຊິເອົາມາເຮັດໝາກພິກຫຼໍແມ່ນຫຍັງ. ແລ້ວກະຢານາງ ມັກໃສ່ຢານາງຫຼາຍ ເພາະວ່າເວລານ້ຳມັນດຳໆຂຸ່ນໆ ແລ້ວມັນແຊບ ແຊບ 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 ນາງຢານາງວ່າຊັ້ນໄປ. ແລ້ວຍັງມີ ມີຫຍັງອີກ? ໂອ້ ນີ້ນະ ແກງໜໍ່ໄມ້ເດີພີ່ນ້ອງເອີຍ ແຊບ ແຊບ. ອັນນີ້ເຫັດເຜາະ ໂອ້ ເນາະ ນີ້ຄົບເບິດເນາະ. ອັນນີ້ແມ່ນຕີນໄກ່ນີ້ນະ ຕີນໄກ່ນີ້ນະ ຂອງໂປດ. ໂອ້ ອັນນ່ະຫຼານສາວ ແຕ່ວ່າຂອງໂປດໝົດທຸກຄົນ ແຕ່ວ່າຫຼານສາວຫັ້ນມັກທີໜຶ່ງ. ໂອ້ ຫຼານສາວ ຄັນດົນໆ ນາງນີ້ນາ ຄັນບໍ່ໄດ້ກິນດົນລະຖາມຫາຕີນໄກ່ລະ. ເມັງໆ when you gonna make chicken feet? ຖາມຫາລະ ມັກຫຼາຍຕີນໄກ່ນະ. ໂອ້ ແຕ່ວ່າຕ້ອງແກງໃສ່ໜໍ່ໄມ້ເດ້ ລາວຈັ່ງມັກຫັ້ນນະ. ແຕ່ກີ້ນີ້ມາອາເມລິກາໃໝ່ໆ ບໍ່ມີໃຜກິນເດ້ນີ້ ຖິ້ມ. ເຫັນຢູ່ ຖິ້ມ. ບາດດຽວນີ້ ປາໂທ້ ບັກແພງໆເດ້ນະ 3 ດອນຕະພາວນັ້ນນະ. 4 ດອນປາຍ 3 ດອນຕະພາວນີ້ລະ 2.99 ກະວ່າ ຕະກີ້ເຂົາຖິ້ມ ຄົນເອເຊຍເຮົາກິນຫຼາຍແລ້ວ ຂາຍໝົດ ວ່າຊັ້ນຊະ ວ່າຊັ້ນຊະ. ສະລະລະ ກະຈັ່ງຊີ້ແຫຼະ ແກງໜໍ່ໄມ້ນະ. ມີໂຕນີ້ບໍ່? ນັ້ນແຫຼະ ສູດລວມ ຍັງບໍ່ໄດ້ແກງເທື່ອແມ່ນບໍ່? ຍັງໆ ໆ ຈັກໜ່ອຍວ່າໃຫ້ອັນມາອັນໂຊວ່າເຄື່ອງມີຫຍັງແດ່ວ່າຊັ້ນນະ. ຂອບໃຈຫຼາຍເດີ ຈ້າ ສະບາຍດີ ສະບາຍດີ. ມີແຕ່ເຫັດໂຕນີ້ນະ ເອົາເຫັດໝົດທຸກກະປ໋ອງຫັ້ນນະ ແກະອອກມາແລ້ວ ແລ້ວກະລ້າງດີໆ ແລ້ວກະຊິມາຕົ້ມ. ລວກບໍ່? ບໍ່ ບໍ່ແມ່ນລວກ ຕົ້ມ. ໂອ້ ຕົ້ມຢູ່ປະມານ 5 ນາທີ. ເພາະວ່າເອົາອັນນັ້ນ preserver ມັນໃສ່ສານກັນບູດຫັ້ນນະ. ອໍ ອອກ. ອໍ ໂອເຄ. ແລ້ວກະເຫັດຫູໜູກະແຊ່ ນີ້ ແຊ່ໄວ້ ເຫັດຫູໜູ ອັນນີ້ ເພິ່ນຕົ້ມ ເພິ່ນຕົ້ມ ຊິຕົ້ມອັນນີ້ ຄັນອັນນ່າ if anyone who not speak Laos, inbox me, I try to explain it, okay? Yes, ma'am. Okay. Yes, I That's the English version. English, okay. Version. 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 ວ່າຊັ້ນຊະ ວ່າຊັ້ນຊະ. ໂອ້ ແປວ່າ ໂອ້ ແປວ່າຍັງບໍ່ໄດ້ຕົ້ມນີ້. ໂອ້ ທຸບ ເອົາອອກຈາກກະປ໋ອງ ແລ້ວກະທຸບ ໂຕໃດແກ່ກະປາດຖິ້ມ. ໂອ້ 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 ແລ້ວກະຕັດເປັນຄຳໆ. ໂອ້ ເປັນຄຳໆ ແໝ ແລ້ວກະເອົາມາຕົ້ມ. ໂອ້ ຄືໄປໄວແທ້ ວິນຫົວເດ້. ຖ່າຍ ເອົາມາຕົ້ມ ຕົ້ມປະມານ 15 ນາທີ ແລ້ວກະລິນນ້ຳກ່ອນຊິອັນນັ້ນ ກ່ອນເຮົາຊິແກງຫັ້ນນະ. ມັນຈະບໍ່ຂວມ ມັນບໍ່ຂົມເນາະ. ເພາະມາແຕ່ໄກເດ້ນີ້ ມາຈາກຈັງຫວັດໃດກໍບໍ່ຮູ້ລະ ຂອງເມືອງໄທເນາະ. ຂອບໃຈນຳ ອັນເພິ່ນ ຜູ້ທີ່ເພິ່ນ ອັນນັ້ນ ອັນປູກໜໍ່ໄມ້ເນາະ ມາໃຫ້ກິນ ໃສ່ກະປ໋ອງມາໃຫ້ກິນ. ຂອບຄຸນ ຂອບໃຈຫຼາຍໆ ເດີພີ່ນ້ອງເດີ ພີ່ນ້ອງອີສານເຮົາເດີ. ຊອຍລຽບຮ້ອຍ ເຫັນບໍ່ ໝົດ ນີ້ ໝາກອຶ ໝາກອີ່ຫຍັງອັນນີ້ ໝາກອີ່ຫຍັງ ໝາກນີ້ ອັນນີ້ ໝາກບວບ ໝາກບວບ. ຄົບໝົດ ມາໝົດ. ຕີນໄກ່ເຫັນບໍ່ ສັບອອກເບິດ ອັນເລັບເພິ່ນນະ ເພາະວ່າ ແລ້ວກະສັບຜ່າເຄິ່ງ ເຫັນບໍ່ ບໍ່ຊັ້ນມັນເປັນເຫັດຄາງຢ່າງຢູ່ ມັນເປັນຕາຢ້ານເດ້ ຕີນ. Pedicure Pedicure ນະ Pedicure ບໍ່? ມີແຕ່ບໍ່ໄດ້ອັນນັ້ນ ອັນນີ້ກໍ Pedicure ເອີ Pedicure Manicure Pedicure ໂອເຄ ແລ້ວກໍມີຫຍັງນີ້ ໂອ້ ເຫັດນີ້ ແຊ່ໄວ້ແລ້ວ ເຫັດຫູໜູຈ້າ. ໂອ້ຍ ເຫັດຫຍັງນີ້ ຄືເຫັດ ໂອ້ ຍອງຢານາງ ໂອ້ຍ ບົດຊະກ່ອນ ບົດ ບົດແລ້ວກໍມາຍອງ ເພາະວ່າມັນເປັນອັນນັ້ນນະ ມັນແຫ້ງ ມັນເປັນຟຣີເຊີນະ. ອໍ ຍອງແລ້ວ ແລ້ວກໍກອງ ບົດ ເອົາໃສ່ອັນນີ້ບົດເນາະ. ໂດຍ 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 ແລ້ວກໍໃສ່ໝ່ອງນີ້ເດ້ ອັນນີ້ເດ້ Ice Crush ໄຮ ແລ້ວມັນກໍຊິບົດໝຸ່ນຈັ່ງຊີ້ ແລ້ວກໍຍອງ ຍອງແລ້ວກໍເອົານ້ຳຂຽວໆມັນໄປກອງຫັ້ນເດ້ ເອົາໄປຕົ້ມແລ້ວເດ້ ຢູ່ຂ້າງນັ້ນເດ້. ເບິ່ງກ່ອນ ເບິ່ງກ່ອນ ໄປໄວ້ຫຼາຍ ມີຫົວເດ້. ໂອ້ໂຫ ຄັກເວີຍ ວ້າວ ຂຽວອຶ້ມໆເນາະ ຕາຍ ເພາະວ່າມັກຂຽວ ໆ ເອີ ມັກຂຽວໆ. ໂອ້ ມີໜໍ່ໄມ້ວ່າຕົ້ມລວກແລ້ວເປັນຮຽບຮ້ອຍແມ່ນບໍ່? ຕົ້ມແລ້ວ ແລ້ວກໍອັນນັ້ນ ຄັບ ຮຽບຮ້ອຍ ແລ້ວເງັນນ້ຳ ແລ້ວກໍມາໃສ່. ໂອ້ ໝໍ້ນີ້ມັນໃຫຍ່ແທ້ແມ່ຕູ້. ອ້າວ ເພາະວ່າມັນຫຼາຍເດ້ ທຳມະດາຫັ້ນແກງ 10 ຫໍ່ເດ້ ບໍ່ ເອີ 10 ກະປ໋ອງ. ໂອ້ ມື້ນີ້ຮ້ານມັນໝົດ ມັນບໍ່ມີຂາຍ. ໂອ້ ເລີຍເອົາຕື່ມເຮັດໃສ່ເອົາ. ອໍ ເພິ່ນປູກບໍ່ທັນ ພີ່ນ້ອງ ພີ່ນ້ອງອີສານເຮົາປູກບໍ່ທັນ ສົ່ງມາບໍ່ທັນ ຫຼືວ່າເຈົ້າຂອງຮ້ານເຂົາຍັງສັ່ງມາ ມັນບໍ່ເຂົ້າ. ເອີ ວ່າຊັ້ນຊະ ເຂົາວ່າມັນຊິເຂົ້າມາມື້ນີ້ ແຕ່ບໍ່ທັນເຫັນ. ເອີ ວ່າຊັ້ນຊະ.